ບໍ່ໄດ້ອາບນ້ຳຫຼາຍມື້ແລ້ວ ມື້ນີ້ອາບນ້ຳຊະ ໜ້າທາດຫຼວງ. ຄ້າຍຕຳຫຼວດ ມັນຂັບແຕ່ຊ່ວງ ດີແລ້ວມັນຂັບໄວ້ນະ ນັອດເອົາໄວ້ດີໆ ໝົດຕົວຫັ້ນ ໃຫ້ມັນຂັບໄວ້ມັນດີແລ້ວ ເວລາເຮົາຫັນມັນຈັ່ງຊິດດີ. ບໍ່ຮຽງບໍ່ໄດ້ອາບນ້ຳແຕ່ວານ ໃຫ້ມັນອາບນ້ຳນະ. ໄລ່ເປັນທາງອາລາດໄວ້ໄດ້ຮຽງ ເອົາລົງໄປໃສ່ ເອົາລົງໄປໃສ່. ແມ່ນ ຊຸບໃສ່ລະແມ່ ເອົາຝາໃສ່ກ່ອນ ເອົາຊ່ວງໃສ່. ວ່າເຮັດຫຼາຍງານນະ ບໍ່ຈື່ຫວາ. ເບິ່ງດູຊຽນນັ້ນນະ ບ້ານໃດກະ ບ້ານລິງສັ້ນວ່າບ້ານຫຍັງຮຽງ? ເຈົ້າຢູ່ບ້ານອີ່ຫຍັງ? ບ້ານນາກຸງ ດຳນ້ຳມັນຊິໄດ້ຈັກນາທີ ເຫັນວ່າຂີ້ໂມ້ວ່າດຳນ້ຳງືມພຸ້ນນະ ຊົ່ວໂມງປາຍຊັ້ນ. ໂອ້ຍ ມັນບໍ່ຂຶ້ນມາໄດ້ ລົງໄປງົມເອົາ ບໍ່ຂຶ້ນມາແທ້ກໍແມ່ນເຈັບ ຕຸ້ຍຄາຫັ້ນແມ່ນບໍ່? ເອົາ ດຳຖອຍແມ່ນະ ປານວ່າຊຽນມາຕັ້ງແຕ່ໃສ ນາກຸງ ນາກິງ ຊ່ວງນະ ໃສ່ມັນຖືກທາງເດີ. ເອົາເຂົ້າໄປ. ເຂົ້າແລ້ວເນາະ. ເອົາບັງໃສ່ບາດນີ້ ນັອດເອົາອອກກ່ອນ ມັນຊິເຫ່ຍ. ເກັບອອກ ເອົາອອກ ເອົາໃບມັນມາຕຳ. ອໍ ຂອງຟືດບັງມັນ ນັ້ນສະລາມັນຄັກນະ. ເອົາໃບຂອງເຈົ້າຕ່າງຫາກແມ່ ເອົາຕົວນັ້ນໄປໃສ່ບາດນີ້. ພູດໄປ ແມ່ມັນຍັງວ່າສອນທີ່ວ່າ ນ້ອຍເອົາໃສ່ແລ້ວມາປະກອບຝາຕົວນີ້ໄປ ນ້ຳໄຫຼລວງໆໝົດແລ້ວ. ຊຸບເຂົ້າຂອງເຈົ້ານະ. ອາບນ້ຳຊະ ມັນບໍ່ໄດ້ອາບນ້ຳຫຼາຍມື້ແລ້ວ. ອາໄຫຼເປັນທາງລົງໄປຫາວົງວຽນພຸ້ນເລີຍບາດນີ້. ພໍດີລ້າງລົດໃຫ້ຫົວໜ້າເພິ່ນ. ມາປະກອບເຂົ້າລົດຂອງເຈົ້ານະແນວນະ. ເອົານັອດຕົວຜູ້ໃສ່ກ່ອນ ຊອຍເປັນຖືກຮູມັນເດີ. ປານນັ້ນຊຽນມາແຕ່ນາກຸງ ໂອ້ຍ ຫົວຂີ້ດຳນ້ຳຊົ່ວໂມງໜຶ່ງວ່າຊັ້ນ ບໍ່ຮອດ 2 ວິ ພະໂລລະ. ຊຽນບ້ານນາກຸງ ເຂົ້າບໍ່? ມັນຖືກຮູມັນເດີ ແລ້ວຍູ້ເຂົ້າໄປໂລດກໍໄດ້ ແຕ່ມັນຊິເປັນ ມັນໂຫນອອກໂລດກໍໄດ້. ຮະ? ແຫ້ງແລ້ວມັນມາເລີຍ. ໂອ້ ຫົວໜ້າເພິ່ນມາ ພໍດີຫົວໜ້າມາ. ຢ່າມາ ຢ່າມາຫົວໜ້າ ມາເລີຍ ມາເລີຍ ຖ້າຢູ່ນີ້. ເບິ່ງນຳມັນດູນິດ ມັນເອົາໃສ່ຖືກບໍ່ຫັ້ນ ໃຫ້ມັນຍໍປະຕູນ້ຳເຊີ. ໂອ້ຍ ຫົວຂີ້.